ອ້າວ ພີ່ນ້ອງ ບາດນີ້ຂ້ອຍກໍສະບາຍດີເດີ ໝົດທຸກຜູ້ທຸກຄົນ ອອກມາຂາຍຂອງຄືເກົ່າ. ຂ້ອຍອອກມາແລ້ວເດີພີ່ນ້ອງເດີ. ມື້ໃດກໍສວຍຄືເກົ່າຫັ້ນລະພີ່ນ້ອງເອີຍ ສວຍທຸກວັນທຸກວັນ. ຕອນນີ້ 1 ໂມງບໍ 1 ໂມງຊິຍ່າງແລ້ວ ກໍເພາະວ່າມີອໍເດີຈາກອາມົນເດີພີ່ນ້ອງເດີ. ອ້ນກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທາງອາມົນເດີພີ່ນ້ອງ ເພິ່ນມີອໍເດີມາໃຫ້ 200 ບາດ ແລ້ວກໍມື້ເຊົ້ານີ້ 100 ບາດເນາະ ແຕ່ວ່າບໍ່ຮູ້ຊື່ເພິ່ນ ເພາະເອື້ອຍເພິ່ນບໍ່ໄດ້ບອກ. ເອື້ອຍເພິ່ນມີແຕ່ວ່າ ຜູ້ໃຫຍ່ໃຈດີເພິ່ນ ທາງເອື້ອຍເພິ່ນວ່າ ອໍເດີທາງຂ້ອຍ ຕຳເຂົ້າໂພດກຸ້ງສົດໃຫ້ນ້ອງບອນ ອ້ວນນ້ອຍ ລູກລາວຄົກໜຶ່ງ ແລ້ວກໍບ່າວເຕ້ຄົກໜຶ່ງ ບ່າວເຕ້ມື້ແລງລາວມາກໍເຮັດໃຫ້ລາວ ຄັນໝົດລາວກໍບໍ່ໄດ້ກິນອີກແລ້ວນີ້. ດອກມື້ນີ້ອາດຂອງຫຼາຍຢູ່ ອາດຊິຈົ່ງໄວ້ໃຫ້ລາວ ຕັກໄວ້ໃຫ້ລາວເລີຍ. ຊິຍ່າງນະ ຍ່າງໝູພີ່ນ້ອງ. ອ້າວ ເຈົ້າບໍ່ເຫັນຂ່າວບໍ? ສາວພອນກັບບ່າວແມັກຜິດກັນດຽວນີ້ຫາ ຮ້ອງໄຫ້ ຜິດກັນ ເມຍບໍ່ໄດ້ອາບນ້ຳເປັນອາທິດແລ້ວ ຄືວ່າ ແລ້ວບ່າວແມັກລະເວົ້າໃສ່ເມຍ ແລ້ວເມຍລະຜິດໃຈ ລະຜິດກັນແລ້ວ ເພິ່ນລະວ່າ ຖ້າຜູ້ໃດອັນ ອີຫຍັງກໍເນລະມິດໄປຫາເທວະດາໄດ້ແຫຼະ ໄປບອກເພິ່ນແດ່ເດີ ຍ້ອນອາກາດມັນໜາວ ສາວພອນຈຶ່ງບໍ່ໄດ້ອາບນ້ຳວ່າຊັ້ນ. ເຮົາກໍຍັງອັນ ມີນ້ຳອຸ່ນ ເຮົາກໍຍັງບໍ່ຢາກອາບ ມັນໜາວແຮງ ເພື່ອແລ້ວວຽກພັດເດິກແລ້ວເດ້ບາດນີ້. ບອນເດີ ເຮົາມີອໍເດີເດ້ລູກ ສົ້ມຕຳ ເອົາຕຳທະເລລວມເຂົ້າໂພດເນາະລູກເນາະ ໃຫ້ຕ້ອຍປາມົນລາວຈັດໃຫ້ເນາະ. ກິນບໍ່ ຫຼືວ່າເອົາຫຍັງ? ກິນ ກິນວ່າ ເອົາແຊບໆເດີ ບອກປາມົນໄວ້. ໃສ່ບັກພິກຈັກໜ່ວຍ ໃສ່ສາມ ອ້າວ ສີ່ເລີຍຕິ. ກິນເຜັດໄດ້ນີ້ຫາ ສີ່ໜ່ວຍ. ເຫັນວ່າໄດ້ ເຮັດແຊບໆເດີ ຕື່ມເສັ້ນໝາກຫຸ່ງໃຫ້ເຮົາຫຼາຍໆແດ່ວ່າຊີ້. ໄດ້ ໄດ້ ເອົາເສັ້ນໝາກຫຸ່ງ ເສັ້ນໝາກຫຸ່ງ. ສາວນ້ອຍລາວກໍມາແຕ່ຊື້ເຄື່ອງຊື້ຂອງເນາະ ໂອ້ໂຫ ມາຄືເກົ່າ. ແມ່ປ້ອນເຂົ້າ ກິນເຂົ້າອີ່ມແລ້ວຮຽບຮ້ອຍ ພີ່ນ້ອງ ເຮົາບໍ່ໄດ້ຖ່າຍຄລິບໃຫ້ FC ເບິ່ງ ເວລາກິນເຂົ້າກັບລູກກັບເຕົ້າ ເພາະວ່າອາຫານເກົ່າໆຫຼາຍກະຢ້ານ FC ເບື່ອເນາະ. ກະຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທາງເອື້ອຍມົນຫຼາຍໆເດີ ຂໍໃຫ້ເພິ່ນທັງສອງມີສຸຂະພາບຮ່າງກາຍແຂງແຮງ ແລ້ວກະຂອບຄຸນພີ່ລ້ຽມອີກ ພີ່ນ້ອງເອີຍ ມີອໍເດີໃຫ້ອີກແລ້ວ ພີ່ສາວເຮົາ ພີ່ນ້ອງ. ຂອບມົກຂອບໃຈທັງສາມທ່ານເລີຍ ໃຫ້ເພິ່ນສຸຂະພາບຮ່າງກາຍແຂງແຮງເດີ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເດີ ຖືກຫວຍລວຍເບີ ເດີນທາງໄປໃສກໍໃຫ້ຕະຫຼອດປອດໄພ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ. ຂອບພະຄຸນຫຼາຍໆ ຂອບມົກຂອບໃຈ. ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ໃຫ້ບຸນຄ້ຳນຳສູ່ ຂອບມົກຂອບໃຈຫຼາຍໆເດີ. ແມ່ເຖົ້ານ້ອຍນີ້ມີອໍເດີແລ້ວເນາະ ມີລູກຄ້າ ລູກຄ້າກໍຫຼານຊາຍເພິ່ນເອງພີ່ນ້ອງ. ເອົາແມ່ລູກ ຂອບໃຈແມ່ເຖົ້າເອີຍ. ອໍເດີໃຫ້ລູກໃຫ້ຫຼານກິນ ແມ່ເຖົ້ານ້ອຍລາວກໍໄດ້ ມີໄຂ່ລູກພີ່ນ້ອງ ແລ້ວກໍໄຂ່ລູກນົກກະທາເດີພີ່ນ້ອງເດີ ໄຂ່ນົກກະທາ ແຕ່ວ່າມັນເປັນໄຂ່ລູກ ຄືໄຂ່ລູກຫວຽດນາມນີ້ແຫຼະພີ່ນ້ອງ. ເພິ່ນໄດ້ຂາຍນ້ຳແມ່ເຖົ້ານ້ອຍ ໂອ້ຍ ເຮັດເປັນຊັ້ນເປັນເສັ້ນແທ້. ໂອ້ຍ ອໍໂຕ້ນີ້ກິນຫຍັງເດ້ ອໍໂຕ້ນີ້ເດ້. ຢ່ານະ ຫາກະໃຊ້ໜີ້ແມ່ເຖົ້ານ້ອຍໝົດ ຢ່ານະ. ແມ່ມົນກໍນັ່ງຍິ້ມ ມື້ນີ້ຫາປາກແດງເດີ ມື້ວານນີ້ປາກຢາກຊີດ ມື້ນີ້ຫາ ໄອ້ເພັດ ເຂດມາຂາຍເຄື່ອງ ອັນນີ້ມີຜູ້ບ່າວໜ້າຕາຫຼໍ່ໆ ມາຊື້ເຄື່ອງຊື້ຂອງນຳແຫຼະ ທາປາກດອກປາກແດງແລ້ວໃດດຽວນີ້ຫາ. ອ້າວ ເຮັດປະຫຼອຍຢູ່ໃດ ຄືວ່າເນາະ ພີ່ນ້ອງເນາະ. ນ້ອງເອື້ອຍກະທາ ກະທາ ກະທາ ເອົາ ເພາະຂ້ອຍຊິມານ້ອຍໜ້າຊຸມເຈົ້າບໍ່ໄດ້ໃດ. ບໍ່ ຄືວ່າມັນມີຜູ້ບ່າວຫຼໍ່ໆມາຊື້ນຳຫັ້ນນະ ໜ້າງາມໆ ເນາະສາວນ້ອຍ ມີຜູ້ບ່າວຫຼໍ່ໆມາຊື້ເຄື່ອງຊື້ຂອງນຳ ມັນກະຊື່ນຊຸ່ມຫົວໃຈບໍ່ ຫຼືແນວໃດເນາະ. ເປັນອາຫານໃຈ ເປັນ ມັນແນວນັ້ນ ບັດນີ້ ສຽງເຮົາເປັນອັນນີ້ບໍ? ສຽງຄືເປັນອັນນັ້ນຫວາ? ຮ້ອງກາກໆໃສ່ລູກ ເທວະດາລົງໂທດ ເທວະດາລົງໂທດ ບັດນີ້ເຮັດໃຫ້ສຽງຫາຍ ບັດນີ້ດ່າຜູ້ອື່ນພຸ້ນ ມີໃດ ມີ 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 ດຽວອຸ່ນໃຫ້ມາ ດຽວລູກຄ້າມາແລ້ວພີ່ນ້ອງເອີຍ ຂາຍຂອງກ່ອນເດີບັດນີ້ ເອົາອໍເດີໄປໃຫ້ໂອນກ່ອນພີ່ນ້ອງນີ້ ອໍເດີໂອນຕູດໄກ່ກັບລູກຊີ້ນເນາະພີ່ນ້ອງ ອໍເດີອີກແລ້ວ. ນ້ອງບອນມາລະ ມາຮອດເຮືອນໂອນພີ່ນ້ອງ ມີອໍເດີຂອງໂອນນຳຄືກັນພີ່ນ້ອງ ເປັນປະເພດຕຳແຫຼະ ນ້ອງບອນລະມາສົ່ງເນາະ ເອົາລະໄປໃຫ້ປ້າໂອນລູກເດີ ໄປໃຫ້ປ້າໂອນ ໄປພີ່ນ້ອງ ເພາະວ່າຂ້ອຍຊິລົງໄປໃຫ້ພໍ່ໃຫຍ່ພົງອີກ ເອົາລົງມາ ມາລົງມາ ມາ ມາ. ຊິລົງເອົາໄປໃຫ້ພໍ່ໃຫຍ່ພົງນຳແດ່ພີ່ນ້ອງ ເພາະວ່າມີອໍເດີເຂົ້າ ເຮົາກໍຕ້ອງເຄຍຂອງເຮົາອອກເນາະ ແລ້ວເຮົາຈະເອົາຂອງໃໝ່ມາ. ພໍ່ໃຫຍ່ພົງມາພໍດີເດີພີ່ນ້ອງເດີ ເພິ່ນກໍຍ່າງໝູໄວ້ໃຫ້ ຄືເພິ່ນຂາຍໃຫ້ກ່ອນ ແລ້ວຊິລົງໄປຫວາ ພໍດີພໍ່ໃຫຍ່ພົງມາພໍດີພີ່ນ້ອງເອີຍ. ໂອ້ຍ ໂອ້ຍ ແຮງສູ້ແຮງຊິເຕັ້ນໃສ່ລົດເລີຍພີ່ນ້ອງ. ໂອນບໍ່ໄດ້ໄປຖ່າຍເທິງໃຫ້ໂອນເດີພີ່ນ້ອງເດີ ເພາະວ່າເຂົ້າໄປເບິ່ງໃນຊ່ອງເອື້ອຍເພິ່ນເລີຍ ເພາະວ່າໂອນນະຊິວ່າມີອໍເດີ ຢາກມາຍ່າງໝູແດ່ ອໍເດີນີ້. ຂອບຄຸນເພິ່ນແດ່ ເອົາ ຂອບຄຸນຜູ້ໃຫຍ່ໃຈດີເດີ ໂຊກດີນະ ໂອນເອົາ FC ຂອງນາງບົນ ເອັມເດີ ພວກ ແລ້ວກໍມີລູກຊີ້ນນຳ ມີຕູດໄກ່ນຳ ມີລູກຊີ້ນຢູ່ ບໍ່ໄດ້ມີແຕ່ຈ້ຳເອັນດອກ ຈ້ຳເອັນກັບແກ່ຜັກ ນີ້ຄືແກ່ຜັກ ຂອງແລ້ວ ຂອບຄຸນຜູ້ໃຫຍ່ໃຈດີທຸກໆຄົນ ສາທຸ ສາທຸລາວວ່າ ສາທຸ ສາທຸລາວວ່າ ໄດ້ໃຫ້ລາວແລ້ວພີ່ນ້ອງ ຂອງໂອນ ໂອນກະເອົາໄປໃຫ້ເພິ່ນແລ້ວ ມີແຕ່ວ່າເຂົ້າໄປເບິ່ງໃນຄລິບເພິ່ນເດີ. ຍຳງາມເດີ ຍຳຂາຍນະ ແມ່ນເຮັດເສັ້ນເປະລະເປະເດີ ງາມ ງາມ ແມ່ຊອຍແລ້ວຍັງມີໜ້າການຈົ່ມ ຂ້ອຍ ງາມໃດ ລາວເຮັດງາມໃດ ໝົດນຳຂ້ອຍນີ້ແຫຼະ ຊວນເຂົ້າປຸ້ນ ຊິໄປເຮັດເສັ້ນແຫຼະໆ ນ້ອຍໆນຳເລີຍ ມັກບໍ່ນັ້ນນະ ບໍ່ ງາມແລ້ວ ພໍດີແລ້ວນີ້ຫາ ເຮົາຍຳ ເຮົາກໍຍຳຂາຍຢູ່ຮ້ານເຈ້ຕິມກໍຍັງນີ້ ຖ້າອໍເດີ ມີອໍເດີນຳແມ່ເຖົ້ານ້ອຍນຳ ນັ່ງຖ້າ ໄດ້ແນວກິນແລ້ວເດ້ເນາະ ອີ່ຕົນລາວພໍ່ໃຫຍ່ພົງອະ ພີ່ນ້ອງເອີຍ ບໍ່ໄດ້ຂວດຖ່ານບໍ່? ຮະ? ຂວດມື້ນີ້ ມື້ອື່ນ ມື້ອື່ນ ຊິໄປຊື້ນ້ຳມັນ ຄົນໃໝ່ຖາມລາວດູວ່າ ສອງຄົກມື້ເຊົ້ານີ້ແຊບຄັກບໍ່ ຖາມລາວແລ້ວ ພໍ່ໃຫຍ່ພົງ ແຊບບໍ່ ສອງຄົກມື້ເຊົ້ານີ້? ແຊບແລ້ວ ໂອ້ ໝົດ ອະລ່ອຍ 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 ເບິດເລີຍເນາະ ບໍ່ເຄີຍໄດ້ກິນແບບນີ້ວ່າຊັ້ນຊະ ແຊບເນາະ ລາວກໍໄດ້ກິນແຊບນີ້ແຫຼະເນາະ ລາວກໍໄດ້ກິນແນວແຊບນີ້ລາວກໍ ຂອງຢາກເນາະ ດຽວໆ ຫົວຫຍັງເດ້ສອງເຖົ້ານີ້ ບໍ່ຢາກຫົວ ຖ້າແມ່ລາວເວົ້າຫຍອກວ່າ ຄັນລາວບໍ່ໄດ້ກິນແບບນີ້ ອ້າວ ອີ່ຫຼີແຫຼະ ຄືເຮົານີ້ໄດ້ກິນແນວແຊບ ເຮົາກໍວ່າໄດ້ກິນແນວແຊບ ບໍ່ໄດ້ກິນແນວແຊບ ເຮົາກໍບໍ່ໄດ້ກິນແນວແຊບ ຄືອາຫານທະເລທະເລດົນໆ ໄດ້ເຄີຍກິນບໍ່ ດົນໆ ກິນເທື່ອໜຶ່ງ ບໍ່ມີເດ້ພີ່ນ້ອງ ກິນສາລີ ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ ທັງແມ່ເຖົ້ານ້ອຍ ເພິ່ນເອົາໝາກສາລີໃຫ້ກິນພີ່ນ້ອງ ອໍເດີແມ່ເຖົ້ານ້ອຍ ໂອ້ຍ ເອື້ອຍລາວດີເດີ ລາວຮັກ ລາວຢາກໃຫ້ແຕ່ພໍ່ໃຫຍ່ພົງເດີ ລາວຮັກແລ້ວ ຄົນອື່ນລາວບໍ່ໄດ້ພານໃດໆ ລາວຍັງບອກວ່າ ລາວຍັງຫົວຢູ່ວ່າ ໃຫ້ພໍ່ໃຫຍ່ພົງເບິດເລີຍບໍ່ເດີ ອຸ້ຍ ນ້ອງມົນເພິ່ນຊິກິນເບິດຢູ່ບໍ່ວະ ພາກັນຫົວກັນຢູ່ ໃຫ້ລາວ ໝົດ ລາວໝົດ ລາວເວົ້າແຊບລາວວ່າ ໂອ້ ພໍ່ໃຫຍ່ພົງລາວຕັ້ງອັນນ່າພີ່ນ້ອງ ເພິ່ນ ພິ່ນໂຊກດີ ມື້ນີ້ພໍ່ໃຫຍ່ພົງໄດ້ແນວຢາກແນວກິນຫຼາຍໆ ພີ່ນ້ອງເອີຍ. ທຳຊິກິນລາວ ຂອງລາວໝົດນີ້ແມ່ນບໍ່? ໝົດນີ້ແຫຼະຂອງລາວນະ ເຫຼືອໄສ້ກອກພໍ່ວັນອີກ. ໄສ້ກອກພໍ່ເຖົ້າວັນກໍໃຫ້ພໍ່ເຖົ້າວັນເນາະ ລາວໄປໃຫ້ເນາະ. ໃຫ້ລາວຄົນດຽວ 100 ບາດຊະ. ແບ່ງກັນ 200 ບາດນະ ແບ່ງໃຫ້ເຖົ້າບອນແດ່ ນາງທອງແດ່ ແລ້ວກໍລາວແດ່ ແລ້ວກໍນາງອ້ນໃຫຍ່ ແບ່ງກັນເດ້ FC ນາງມົນຫັ້ນລະ ແບ່ງກັນ. ສະເພາະເຫັນລາວອຸກກະລຸກຢູ່ຫັ້ນນະ ລາວຍ່າງໄສ້ກອກລາວ. ລາວຍ່າງບໍ່? ຢູ່ກັບອ້າຍບໍ່? ຢູ່ກັບອ້າຍບອນບໍ່? ຮະ? ພໍ່ໃຫຍ່ປອງ ມາ ມາ ຊິໄປຊື້ໃຫ້ ເບິ່ງປີ້ງເຮົາແດ່ເດີ. ເບິ່ງໃຫ້ເຮົາແດ່ເດີ ແມ່ເຖົ້າມອນ ເບິ່ງໃຫ້ເຮົາແດ່ເດີ. ໃຜມາໃຫ້ລູກເບິ່ງເດີລູກ ແມ່ຊິໄປຊື້ນ້ຳມັນໃຫ້ພໍ່ໃຫຍ່ພົງກ່ອນ ມາ. ນີ້ໆໆ ດຽວເຂົາຊິໄປຊື້ໃຫ້ ບໍ່ແມ່ນຂອງງ່າຍ ເພື່ອຊິຮອດອັນ ເພິ່ນນ້ອຍຊິໄປຊື້ໃຫ້ ມາ. ເອົາ ບາດນີ້ນ້ຳມັນມາໃຫ້ແລ້ວ ເອົາເງິນທອນ. ລົດລາວເດ້ນີ້ ເບິດນ້ຳມັນ ກໍໄປໃສ່ລົດເລີຍລະວະ. ເອົາໄປໃສ່ລົດກ່ອນ ຈຶ່ງມາເອົາ ພາດນີ້ກ່ອນ. ໄປຫົກລົ້ມບໍ່ໄດ້ ນ້ຳມັນເທ ນ້ຳມັນເທ. ໃສ່ນ້ຳມັນກໍຈົນວ່າໃຫ້ມັນໝົດເນາະ ເຈົ້າກໍໄດ້ ກະວ່າມັນຊິໝົດແລ້ວກໍມາເຕີມລະວະ. ເຮັດແບບນັ້ນບໍ່? ຍຳອອກໂຕ ຍຳອອກລູກ. ໂອ້ຍ ຢາກເບິ່ງຄ່ະ. ເອົາໃສ່ໜ້ອຍໜຶ່ງອີກ. ບໍ່ຍອມໃສ່ໝົດ. ໂອເຄລະ ໄປລູກໄປ. ເອົາ ຄລິບນີ້ກໍລາລະພີ່ນ້ອງເອີຍ. ຂອບມົກຂອບໃຈ FC ໝົດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງພີ່ນ້ອງ. ຂອບມົກຂອບໃຈຜູ້ໃຫຍ່ທີ່ເພິ່ນສະໜັບສະໜູນ. ອ້າວ ສາທຸ. ເອົາລາລະ ຄລິບນີ້ກໍພໍ້ກັນຄລິບໜ້າ ພໍ່ໃຫຍ່ພົງລາວຊິເມືອລະພີ່ນ້ອງເອີຍ. ພໍດີ ໄດ້ແນວຢູ່ແນວກິນມາຕ້ອນລູກນະ. ເອົາຫ້ອຍດີໆ ຢ້ານມັນເຫ່ຍມັນຂວ້ຳເດີ. ເອົາໄປລະພີ່ນ້ອງເອີຍ. ຮະ? ເອົາອັນນັ້ນແຄບໝູກິນກັບເຂົ້າໄດ້. ແມ່ນລະ ເຂົ້າເນາະ ກິນກັບເຂົ້າກັບນ້ຳ ເອົາຫຼາຍຢ່າງນະ ໂອ້ ລາວກໍໄດ້ກິນຫຼາຍຢ່າງເດີ. ມື້ເຊົ້ານີ້ກໍສົ້ມຕຳເດ້ ມື້ເຊົ້ານີ້ກໍມີສົ້ມຕຳສອງຄົກ. ລາວໄດ້ກິນນຳອັນ FC ຊ່ອຍລາວ ໃຫ້ລາວກິນຕະຫຼອດໃດ໋. ເຮົາກໍສາທຸ ເຮົາກໍໄດ້ຂາຍນຳ FC ເນາະ. ເອົາໄປລະພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ ບາຍ. ມາ ມາ ມາ.